ມື້ນີ້ຊິມາລອງກິນມິຣາເຄິລຟຣຸດກັບກາເຟ ກາເຟດຳລອງເບິ່ງເນາະ. ມັນຊິເປັນຄືເຂົາເວົ້າບໍ່? ໃສ່ນ້ຳຕານໜ້ອຍດຽວ ແຕ່ວ່າກິນໝາກນີ້ລົງໄປລະ ເວລາເຮົາກິນກາເຟໄປແລ້ວມັນກະຫວານ ເພາະວ່າໝາກນີ້ມັນຊ່ວຍທົດແທນນ້ຳຕານໄດ້ເນາະ. ລອງເບິ່ງ. ແຊບ. ທົ່ວປາກລະ. ກິນກັບກາເຟ ໃສ່ນ້ຳຕານໜ້ອຍດຽວ. ບໍ່ປານໃດເດີ້. ຫວານກໍຫວານຢູ່ ແຕ່ວ່າບໍ່ສູ້ຕອນທີ່ກິນໝາກມິຣາເຄິລໄປແລ້ວກິນໝາກນາວໄປ ໂອ້ ອັນນັ້ນຫວານນະ. ພິສູດອີກຢ່າງໜຶ່ງ ມັນບໍ່ຊ່ວຍໃຫ້ກາເຟຫວານ ຫວານຂຶ້ນປານໃດເລີຍ. ໝາກມະຫັດສະຈັນ ໝາກມິຣາເຄິລຟຣຸດນີ້ ຄິດວ່າມັນຣີແອັກຊັນກັບລົດຊາດສົ້ມຢ່າງດຽວເນາະ. ໂອເຄ ສູດ ເມື່ອກີ້ກິນມິຣາເຄິລຟຣຸດໄປເມັດໜຶ່ງ ແຕ່ລິດຍັງບໍ່ເບິດເທື່ອ. ດຽວລອງມາລອງເບິ່ງໝາກອັນນີ້ ພູ ສົ້ມໆ ຫວານໆ. ບໍ່ມີລົດສົ້ມເລີຍ ຫວານລູກດຽວ. ຫວານຄືໝາກມ່ວງເລີຍ. ໂອ້ ສົ້ມໆ ຫວານໆ ບໍ່ສົ້ມເລີຍ.